ເອົາ ສະບາຍດີເອັຟຊີຂອງບ່າວເຟືອງໝົດທຸກຄົນເດີ. ມື້ນີ້ບ່າວເຟືອງກະຊິພາທຸກຄົນເນາະ ມານັ່ງກໍໝາກມອນເຝົ້າກະລອກ ເບິ່ງວ່າມື້ນີ້ຊິໝານບໍ່ນໍເນາະພີ່ນ້ອງ. ອາກາດດີໆນີ້ ໝາກມອນຫຼາຍໆ ກຳລັງສຸກເດີພີ່ນ້ອງ. ໂອ້ຍ ເປັນຕາອອນຊອນເນາະ ຜູ້ໃດເຄີຍເນາະ. ນີ້ເບິ່ງທຳມະຊາດໄປທາງໄກນີ້ ໂອ້ຍ ບອກໄດ້ເລີຍວ່າແດດລົມມາອອນຊອນເລີຍ. ເອົາລະເນາະທຸກຄົນເນາະ ມື້ນີ້ເຮົາຈະພາທຸກຄົນມາເບິ່ງຜົນງານທີ່ໄດ້ມື້ນີ້ເນາະ. ນີ້ສາມໂຕອອນຕອນເນາະພີ່ນ້ອງ. ສ່ວນນີ້ກໍຈະເປັນໄຊຂອງກະລອກເນາະ. ອັນນີ້ກໍຈະເປັນ ເຮົາອາດຈະເອີ້ນວ່າແກງກໍໄດ້ເນາະທຸກຄົນເນາະ. ໃສ່ໝາກປີໄປນຳເນາະ. ນີ້ເປັນຕາແຊບບໍ່ພີ່ນ້ອງ? ຄົນໆໆໆ ໂກເລໂກເລ ແລ້ວກໍເບິ່ງນ້ຳປາ ມັນເປັນຕາແຊບແທ້ຫວາ. ນີ້ຕົວປູພ້ອມພີ່ນ້ອງ. ໂອ້ຍ ມື້ນີ້ນີ້ອາຫານແຊບໆເດ້. ຫຼັງຈາກນັ້ນເຮົາກະຕັກໃສ່ ອັນນີ້ຈະເປັນຖ້ວຍສຳເລັດຮູບວ່າຊັ້ນ ຖ້ວຍບູຮານ. ໂອ້ຍ ກໍບໍ່ແມ່ນຄືກັນເນາະພີ່ນ້ອງ. ເປັນຖ້ວຍຈາກບັ້ງໄມ້ຫົກຂອງພວກເຮົາເນາະທຸກຄົນເນາະ. ນີ້ຫຼັງຈາກນັ້ນບ່າວເຟືອງກໍຕັກໃສ່ເລີຍບາດນີ້. ເວົ້າແລ້ວນ້ຳລາຍລອຍໆໆ ທຸຍ ນ້ຳລາຍຍ້ອຍເນາະພີ່ນ້ອງ. ຜູ້ໃດຢາກກິນກະມາກິນກັບບ່າວເຟືອງໄດ້ເດີນີ້ເນາະ. ເປັນຕາແຊບແຮງພີ່ນ້ອງ. ແກງກະລອກ ຈະເປັນເອາະກໍໄດ້ເນາະພີ່ນ້ອງ. ເອົາ ຊິເອີ້ນແນວໃດກໍໄດ້ ເອີ້ນເອາະກະລອກນີ້ ເຫັນນ້ຳມັນໃສ ໂອ້ ເປັນຕາແຊບນົວແຮງ. ນີ້ ອ້າວ ມີກະລອກສອງໂຕໂຊຢູ່ໃນນັ້ນພ້ອມພີ່ນ້ອງເອີຍ. ເປັນຕາແຊບເນາະພີ່ນ້ອງ. ມື້ນີ້ນີ້ກະໄດ້ອອກມາເຂົ້າປ່າເນາະ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ບັນຍາກາດແບບນີ້ບໍ່ໄດ້ກິນດົນແລ້ວພີ່ນ້ອງເອີຍ. ມື້ນີ້ກະມີໂອກາດໄດ້ມາ ແລ້ວກະພໍໝານຢູ່ໃດ໋ເນາະ. ໄດ້ກິນແຊບໆແລ້ວບາດນີ້. ໃຫ້ມັນຍອມຮັບ ໂອ້ຍ ເຮົາຂີ້ຄ້ານເດີ. ເອົາລະ ໄວໆໆໆແດ່ ຢາກກິນເຂົ້າແລ້ວ ເພິ່ນວ່າ. ຫຼັງຈາກນັ້ນກະ ນີ້ແກະເລີຍຂອງແກ້ມອີກອັນໜຶ່ງ ນັ້ນກໍຄືໄສ້ກະລອກນັ້ນເອງເນາະທຸກຄົນເນາະ. ນີ້ ເປັນຈັ່ງໃດລະບາດນີ້? ຜູ້ໃດລະບໍ່ເຄີຍກິນ ມາທາງນີ້ເດີພີ່ນ້ອງເດີ. ນີ້ ເຮີ້ຍ ເປັນຕາອອນຊອນແຮງ. ນີ້ ກະລອກນີ້ເຮົາຈະເອົາໄວ້ກິນມື້ອື່ນເນາະ. ສ່ວນມື້ນີ້ເຮົາກະຈະພາທຸກຄົນມາກິນສ່ຳນີ້ສາກ່ອນພີ່ນ້ອງ. ເວົ້າມາແລ້ວກະນ້ຳລາຍໃຫຍ່ ໂອ້ຍ ນ້ຳລາຍຍ້ອຍ ນ້ຳລາຍຍ້ອຍ. ນີ້ກະລອກ ໃສ່ໝາກປີ ໃສ່ໝາກຂ່າພີ່ນ້ອງ. ໂອເຄ ໂອ້ຍ ນີ້ໝາກຂ່າ. ຢ້ຽມ ຢ້ຽມ ຢ້ຽມ. ບອກໄດ້ເລີຍວ່າສຸດຍອດເນາະພີ່ນ້ອງເນາະ. ນີ້ ເວົ້າມາແລ້ວກໍຍົກໂປ້ເລີຍ. ຫຼັງຈາກນັ້ນເຮົາກໍບໍ່ລໍຊ້າໄດ໋ບາດນີ້ ມາກິນກັນເລີຍພີ່ນ້ອງເດີ ມາກິນນຳກັນເດີພີ່ນ້ອງເດີ. ເປັນຕາແຊບ. ແຊບໆ ພີ່ນ້ອງ ກິນເຂົ້າ ກິນເຂົ້າ. ເວົ້າມາບັນຍາກາດຢູ່ໃນປ່ານີ້ຄັກແຮງພີ່ນ້ອງ ຈ້ຳແຈ່ວກະແຊບ ກິນອີ່ຫຍັງກະແຊບເນາະພີ່ນ້ອງ. ໂອ້ຍ ສະອອນເດ້. ບໍ່ເວົ້າຫຼາຍຍາຍຫ່າງເນາະພີ່ນ້ອງ ເວົ້າມາແລ້ວກະຕັກໝາກປີຊວບໃສ່ ໂອ້ຍ ເປັນຕາແຊບ. ນີ້ ຂາກະລອກບັກໃຫຍ່ໆ ພີ່ນ້ອງ ກັດ ມັນທັງແຊບທັງນົວແທ້ເນາະ. ຈ້ຳແຈ່ວແລ້ວກໍຍັດໃສ່ປາກຫັ້ນ ໂອ້ຍ ຍົກໂປ້ອີກ ບັກຫ່າເອີຍ ແຊບແທ້ເນາະບາດນີ້. ຈັ່ງໃດບາດນີ້? ມາ ຫຼັງຈາກນັ້ນບ່າວເຟືອງກໍຕັດຕໍ່ມາເບິ່ງຢູ່ທີ່ຫອຍອີ່ຫຍັງກໍບໍ່ຮູ້ເນາະພີ່ນ້ອງ ບັກໃຫຍ່ໆ. ອູ້ຍ ສົງໄສເປັນຫອຍຕົວເສືອວ່າຊັ້ນ ບໍ່ແມ່ນເນາະ ໜ້າຈະເປັນຫອຍຕົວເງິນ ຫາກະຢຽບມື້ຄືນນີ້ໃໝ່ໆ ສົດໆເລີຍພີ່ນ້ອງ. ຫອຍບັກໃຫຍ່ໆ ພີ່ນ້ອງ ປ້າເນາະ ສົງໄສມັນຍັງຢູ່ແຖວນີ້ບໍ່ເນາະ. ເວົ້າອີກແລ້ວ ແລ້ວກໍຕັດມາຕອນເຊົ້າຂອງມື້ທີສອງເນາະພີ່ນ້ອງ. ນີ້ເຮົາກໍມາເຮັດລາມກະລອກກິນຄືເກົ່າພີ່ນ້ອງ. ສ່ວນນັ້ນກໍຈະເປັນບັ້ງເຂົ້າຂອງເຮົາເນາະນີ້. ມາເດີທຸກຄົນເດີ.